ຜູ້ຍ່າງກ່ອນນັ້ນຈະແມ່ນເຈົ້າສາວເດີທຸກຄົນ. ສຸກແລ້ວ ສຸກແລ້ວທຸກຄົນເອີຍເນາະ. ນີ້ ແບບນີ້ລະທຸກຄົນເອີຍ. ສັນຍາຫຼັກ 5 ມາຫຼັກ 9 ຫຼັກ 9 ບໍ່? ຂາຍເປັນໜ່ວຍເນາະ. ເຈົ້າຈະໄດ້ໜ່ວຍເທົ່າໃດອັນນີ້? ເອົາ ສະບາຍດີທຸກຄົນເອີຍ ສະບາຍດີຕອນທ່ຽງທຸກຄົນນະ 12 ໂມງ 00 ຕອນນີ້ນະທຸກຄົນເອີຍ. ຕອນນີ້ອ້າຍເຄໄດ້ຂ້າມເຊມາຮອດໝູ່ບ້ານເຂົາເຈົ້າແລ້ວທຸກຄົນເອີຍ. ເປັນໝູ່ບ້ານລະອໍນ້ອຍນະທຸກຄົນ. ຢູ່ໃນໝູ່ບ້ານນີ້ກຳລັງຈະມີງານແຕ່ງທຸກຄົນເອີຍນະ. ຕອນນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມກັບງານແຕ່ງທີ່ແບບງຽບໆເລີຍກໍວ່າໄດ້ທຸກຄົນນະ. ຖືວ່າງຽບທີ່ສຸດເລີຍງານນີ້ທຸກຄົນນະ. ບໍ່ໄດ້ມີສຽງເພງ ບໍ່ໄດ້ມີກາງໂຕະກາງເຕັນ ບໍ່ມີທຸກຄົນເອີຍນະ. ຖືວ່າເປັນງານແຕ່ງທີ່ຍາກຈົນທີ່ສຸດໃນໝູ່ບ້ານນະທຸກຄົນເອີຍນະ. ຕອນນີ້ອ້າຍເຄຊິພາທຸກຄົນໄປລຸ້ນນຳກັນນະທຸກຄົນເອີຍ. ຜູ້ສາວມີຢູ່ບໍ່ນະ? ນະທຸກຄົນ. ຕອນນີ້ອ້າຍເຄກຳລັງຍ່າງຂຶ້ນຕາຝັ່ງເຊນະ. ຂີ່ເຮືອກະບໍ່ໄດ້ຂ້າມເຮືອເອົາເດ້ທຸກຄົນ ມີແຕ່ຂີ່ເຮືອນັ້ນແຫຼະ. ສຽງເພງສຽງຫຍັງບໍ່ຄ່ອຍຈະມີທຸກຄົນ. ເຂົາເຈົ້າ ຫຼັກໆຄົນຫຼາຍກໍຄືເຂົາເຈົ້າຫຼິ້ນກົງໄກ່ຫຼິ້ນຫຍັງນີ້ແຫຼະທຸກຄົນເອີຍ. ທາງນີ້ເຂົາກຳລັງນັ່ງກິນເຂົ້າຈາໂດຍນະ ອະຍະເລີຍ. ເຮືອນຊານເຂົາເຈົ້າກໍປະມານນີ້ແຫຼະທຸກຄົນນະ. ເອົາ ກຳລັງເຮັດໝູເຮັດໄກ່ຢູ່ທຸກຄົນເອີຍ. ເຂົາເຈົ້າເຮັດແລ້ວແລ້ວນະ. ຕອນນີ້ເຂົາເຈົ້າກຳລັງຕົ້ມ ກຳລັງ ສາມສີ່ຄົນ. ໝູ່ບ້ານເຂົາເຈົ້ານີ້ອາດຈະບໍ່ໄດ້ມີຜູ້ຍິງເດ້ທຸກຄົນ. ທາງນີ້ຄົນຫຼາຍກໍຄືເຂົາເຈົ້າຫຼິ້ນໝາກກະຫຼອກ ຫຼິ້ນກົງໄກ່ນະ. ອະຍະເລີຍບາດນີ້. ຄວັນໄຟຕວດໆ ທຸກຄົນເອີຍ. ງານນີ້ບໍ່ຄ່ອຍຈະເຫັນຜູ້ສາວ ແລະກະມັນເປັນງານທີ່ຄົນກະອາດຈະບໍ່ຫຼາຍນະ ສຽງເພງກະບໍ່ຄ່ອຍຈະມີທຸກຄົນ. ສິ່ງທີ່ຢາກເຫັນກະເຈົ້າບ່າວເຈົ້າສາວນະ ອາດຈະບໍ່ຄ່ອຍໄດ້ເຫັນເຈົ້າສາວເດ້ທຸກຄົນ. ບໍ່ຄ່ອຍຈະເຫັນເລີຍນະ. ອ້າຍເຄຈະຍ່າງມາເລາະບ້ານ ຈຸດນີ້ເປັນຈຸດທີ່ອ້າຍເຄເຄີຍຖ່າຍໃຫ້ທຸກຄົນໄດ້ເບິ່ງນະ ລະຫວ່າງທາງການອອກເມືອງຈຸດນີ້ທຸກຄົນເອີຍ. ວ້າວ ໄວໆໆ ເອົາ ຜູ້ສາວ ສັນຍານເຮ່ງບ່ອນໃດບໍ່? ສັນຍານເຮ່ງ. ວ້າວ ອະຍະ ຜູ້ສາວທຸກຄົນ. ສັນຍານຫຼັກ 5 ມາຫຼັກ 9 ຫຼັກ 9 ບໍ່? ເຊຂີດສັນຍານຫຼັກ 9 ຮະ? ຖາມຜູ້ສາວ. ອຸ້ຍ ອະຍະເລີຍທຸກຄົນເອີຍ. ຜ່ານໄປ 2-3 ນາທີທຸກຄົນເອີຍ ເຂົາເຈົ້າກະຫຼຽວໄປຢູ່ເທິງເຮືອນກະອາດຈະບໍ່ໄດ້ມີຄົນນະທຸກຄົນ ມີແຕ່ເຂົາເຈົ້າມາຫຼິ້ນກົງໄກ່. ທາງນີ້ຄືຜູ້ບ່າວ ຜູ້ບ່າວຫຼໍ່ໆ ຜູ້ບ່າວຫຼໍ່ໆ ເຂົາເຈົ້າມານັ່ງເບິ່ງຜູ້ສາວທາງໄທເຄີຍ ແຕ່ວ່າອາດຈະບໍ່ຄ່ອຍເຫັນຜູ້ສາວມາທຸກຄົນ. ຜູ້ສາວບໍ່ມາ ເຂົາເຈົ້າມານັ່ງຢູ່ນີ້ແຫຼະ. ອີ ອະຍະ ຄະນີ້ເຂົາເຈົ້າກຳລັງຄຶກຄື້ນກັບ ງານຫຼິ້ນໝາກກະລັອກນະ ຢູ່ທາງຝັ່ງລາວເຂົາເອີ້ນວ່າກຸ້ງໄກ່ນະ ເຂົາເອີ້ນວ່າກຸ້ງໄກ່ເດ້ ເຂົາເຈົ້າກຳລັງຫຼິ້ນກຸ້ງໄກ່ເລີຍຕອນນີ້. ທຸກຄົນເອີຍ ນີ້ແຫຼະ ງານແຕ່ງແບບນີ້ແຫຼະ ງານແຕ່ງໃນຊົນນະບົດທີ່ງຽບທີ່ສຸດນະ ເອີ້ນວ່າງຽບທີ່ສຸດເລີຍກໍວ່າໄດ້ທຸກຄົນເອີຍ. ຄົນທາງໄທເຄີຍກໍຈະມາແລ້ວເມື່ອກີ້ນະທຸກຄົນ ແຕ່ວ່າອ້າຍເຄຈະບໍ່ໄດ້ເຫັນເຄີຍນະ ບໍ່ຄ່ອຍຈະເຫັນເຄີຍທຸກຄົນ. ງານແບບງຽບທີ່ສຸດນີ້ແຫຼະ ອ້າຍເຄຫາກໍເຫັນເປັນຄັ້ງແລກນະ ງານທີ່ງຽບທີ່ສຸດກວ່າໝູ່ທຸກຄົນ. ມາ ຊິມາຍ່າງເລາະໝູ່ບ້ານຈຸດນີ້ທຸກຄົນເອີຍ. ສະຫວັນບ້ານນາຢູ່ໄຫນ ໄມ່ຮູ້ອະໄລ ໃຄມອງໄມ່ເຫັນ ນາສະຫວັນທັງເປັນ. ເຂົາຈະຢູ່ຈຸດນີ້ແຫຼະ ຈຸດກົກມະມ່ວງທີ່ໃຫຍ່ນີ້ແຫຼະທຸກຄົນເອີຍ ເພາະວ່າເຮືອນເຂົາເຈົ້າຢູ່ຫຼັງນັ້ນ. ທຸກຄົນເອີຍ ກະມໍລະ ຮະ ກະມໍລະ ອາຕະເຮີມເລີຍ ກະມໍລະ. ງານນີ້ບໍ່ຄ່ອຍຈະເຫັນຜູ້ສາວເລີຍ ເຫັນແຕ່ຜູ້ບ່າວນະທຸກຄົນ. ກົກມະມ່ວງທີ່ໃຫຍ່ທີ່ສຸດ ລາຄາກະເຂົາໃຫ້ເປັນລ້ານເລີຍເດ້ ອ້າຍເຄໄດ້ຍິນແບບຄ່າວໆນະ. ມີລົມແຮງ ມີລົມແຮງທຸກຄົນ ສຽງລົບກວນອາດຈະຫຼາຍແດ່ໜ້ອຍໜຶ່ງນະ. ເອື້ອຍເພິ່ນມາແຕ່ຕັກນ້ຳໄດ໋ຫັ້ນ ຕັກນ້ຳບາດານຢູ່ນີ້ແຫຼະທຸກຄົນ ໃກ້ໆກັບເຮືອນເອື້ອຍເພິ່ນ. ອັນນີ້ຄືເຮືອນເອື້ອຍເພິ່ນນະ ເອື້ອຍຄົນນີ້ແຫຼະທີ່ມາຂາຍສາລີ ຂາຍໝາກແຕງຢູ່ບ້ານອ້າຍເຄນະ ມາຂາຍຕະຫຼອດ. ເຂົ້າໄປອອບແກລຄັກ ເອົາໄປອອບແກລໄປ ອອບສາລີກູຢາກຈະ ເວົ້າກໍຜິດທຸກຄົນ ວ່າຕົ້ມໝາກແຕງນະ ໃຜຊິຕົ້ມໝາກແຕງໄດ້ ເຮົາຕ້ອງໄດ້ຕົ້ມສາລີນະ ບໍ່ແມ່ນຕົ້ມໝາກແຕງດອກ. ນີ້ເປັນຈຸດບ່ອນເຂົາເຈົ້າຟິງໄຟຕອນເຊົ້ານະ ອາກາດມັນເລີ່ມໜາວແລ້ວເດ້ທຸກຄົນເອີຍ ຈຸດນີ້ ຊ່ວງນີ້ນະ ມັນເລີ່ມໜາວ ເລີ່ມໜາວສອງມື້ແລ້ວ ເລີ່ມໜາວທຸກຄົນ. ຕ້ອງໄປຢູ່ແຕ່ລະມຸມ. ໝາກມ່ວງໄຂ່ໄກ່ ເຂົາເຈົ້າເພິ່ນວ່າ ໝາກມ່ວງໄຂ່ໄກ່ໂຕນີ້. ວ້າວ ດົກແຮງປີນີ້ສຳລັບໝາກມ່ວງນະ ອາດຈະຄູ່ກົກເລີຍທຸກຄົນ. ປີກາຍນີ້ກໍບໍ່ຄ່ອຍໄດ້ມີນະ ມີແຕ່ປີນີ້ແຫຼະ. ພຸ້ນ ທາງໄທເຄີຍແຫຼະມາຢູ່ຫັ້ນນະ ເຂົາເຈົ້າມານັ່ງຢູ່ໃນຫັ້ນ. ໝໍ້ເຂົາເຈົ້າຕົ້ມນ້ຳ ຕົ້ມໝູ ຕົ້ມໄກ່ ທີ່ເຂົາເຈົ້າຈະຈ້ຳຜີນະ. ສິ່ງທີ່ຂາດບໍ່ໄດ້ກໍຄືໄກ່ຫັ້ນແຫຼະທຸກຄົນ ໝູໄກ່ຫັ້ນແຫຼະນະ. ໂອ້ຍ ໜາວໆນີ້ກໍຕ້ອງເໝາະກັບ ຟິງໄຟນະທຸກຄົນເດີ. ໂນ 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 ໂນເນາະ ມັນຕ້ອງມີໂນ ຕະວຽກໜັກໄດ໋ ໂນໄດ໋. ບ່ອນນີ້ບ່ອນເຂົາເຈົ້າເຮັດອາຫານນະທຸກຄົນ ເຮັດອາຫານ ຫຼືເຮັດອັນນັ້ນແຫຼະ ເຮັດໝູເຮັດໄກ່. ໂອ້ ມັນກໍຍັງມີຢູ່ໄກ່ ທຸກຄົນເອີຍ. ໂຕໄກ່ຕົວຜູ້ງາມແຮງ ອອຍ ນະ. ລົດໄຖເຂົາຕັກນ້ຳ ສອງກະພຸ້ຍເຂົາເຈົ້າຈະຕັກນ້ຳນະ. ມີໝາກພິກໝາກຫຍັງທີ່ລົ້ນເຮຍແຖວນີ້. ໂອ້ຍ ທຸກຄົນເອີຍ ບໍ່ຄ່ອຍໄດ້ເຫັນຜູ້ສາວນະ. ສີໝໍ້ເຂົາເຈົ້າຕົ້ມນ້ຳຮ້ອນ ແລ້ວກະໝໍ້ໜຶ່ງເຂົາເຈົ້າຕົ້ມໝູນະ ສ່ວນອີກໝໍ້ໜຶ່ງເຂົາເຈົ້າຕົ້ມໄກ່. ຫຼັງຈາກອັນນ່າ ໝູໄກ່ຈະສຸກແລ້ວ ເຂົາເຈົ້າຈະຈ້ຳຜີນະ ຂຶ້ນຈ້ຳຜີ ຕາມຮີດຄອງປະເພນີນະເດີທຸກຄົນເອີຍນະ ຖືສາສະໜາຜີຕາມນັ້ນແຫຼະ ເຂົາເຈົ້າໄດ້ເຮັດ. ເດີ ເດີ. ໂອ້ ນ້ອງເພິ່ນເປັນຄົນຮັບໃຊ້ວຽກຢູ່ໃນເຮືອນເຂົາເຈົ້າເດ້ທຸກຄົນ. ມີຜູ້ສາວຜູ້ດຽວ ງານນີ້ມັນບໍ່ຄ່ອຍຈະມີຜູ້ສາວຫຼາຍເດ້ທຸກຄົນນະ. ໂອ້ ອາຈີນເຈີດາ ຈີນເຈີ ອາເຍະ ອາເຍະ ຈີນເຈີເລີ ເລີເປັນນະ. ສຸກແລ້ວ ສຸກແລ້ວທຸກຄົນເອີຍ ເອົາ ນີ້ ແບບນີ້ລະທຸກຄົນເອີຍ ເຂົາເຈົ້າເຮັດ ຈະແກະໃຫ້ລວງກີ້ໄດ້ເອີຍ. ເທື່ອລີນວ່າມັນໂຕະເລີຍ ເທື່ອລີແມ່ນ. ເອົາ ເຂົາປະໄວ້ຢູ່ນັ້ນເດ້ທຸກຄົນ ເຂົາປະໄວ້ຢູ່ໃນສານ ເຮືອນສານລ້ານແປນ ດຽວເຂົາເຈົ້າປະໄວ້. ຕະເທາະບໍ່ເຮີ້ຍ. ຜູ້ບ່າວນະ ຜູ້ບ່າວຫຼໍ່ໆ ອຸ້ຍ ເອົາມາງານດອງ ມາງານແຕ່ງດອງນີ້ ງານແຕ່ງດອງແບບງຽບໆທີ່ສຸດເລີຍນະ. ອ້າຍເຄຈະຂໍຢ້ຳຄຳນີ້ເລີຍທຸກຄົນ ອາດຈະບໍ່ຄ່ອຍມີຄົນນະ ແປກ ແປກມາກ ແປກຫຼາຍທຸກຄົນ. ອ້າຍເຄມາຢູ່ມຸມນີ້ອີກທຸກຄົນນະ ຈະພາທຸກຄົນໄປເບິ່ງອັນນ່າ ສິ່ງທີ່ຂາດບໍ່ໄດ້ກັບງານແຕ່ງໃນເຂດຊົນນະບົດນະ. ອ້າຍເຄກະເຄີຍໄປຢູ່ຕະຫຼອດທຸກຄົນ. ສິ່ງທີ່ຂາດບໍ່ໄດ້ກໍຄືອັນນີ້ແຫຼະທຸກຄົນເອີຍ ຄວາຍນະ. ມອງລົດໄຖເຂົາເຈົ້າ ເອົາໄປ ເອົາມາໄວ້ຕິຈຸ. ນີ້ຄືຄວາຍເຂົາເຈົ້າຈະເຮັດກິນມື້ອື່ນເດ້ ຄວາຍໂຕນີ້ເດ້ທຸກຄົນ. ຄວາຍເຖິກຄັກແນ່ນະ. ເຂົາເຈົ້າຈະຜູກມັດໄວ້ຢູ່ບ່ອນນີ້ທຸກຄົນ ບ່ອນຮົ່ມເຢັນດີ ແລະເຂົາຈະຕັກນ້ຳໃຫ້ຄວາຍກິນນະ. ສຳລັບມື້ອື່ນເຂົາເຈົ້າຈະຂ້າຄວາຍໂຕນີ້ແຫຼະ ເອົາຫົວມັນໄປຈ້ຳຜີ ແລ້ວກະເຂົາເຈົ້າຈະເຮັດລາບເລັກໆນ້ອຍໆນະ ເອົາໄປຈ້ຳຜີ. ອັນນີ້ກໍຄືຂາດບໍ່ໄດ້ນະ ສິ່ງທີ່ສຳຄັນ ມັນຕ້ອງມີຄວາຍເດີທຸກຄົນເດີນະ. ປະມານສອງນ້ອງ ຄວາຍໂຕນີ້ ລາຄາກໍ 10 ປາຍລ້ານກີບ ປະມານນັ້ນແຫຼະນະ. ນີ້ແຫຼະທຸກຄົນເອີຍ ອ້າຍເຄຈະຖ່າຍທອດໃຫ້ທຸກຄົນໄດ້ເບິ່ງນະ ຫຼາຍໆຢ່າງ ແຕ່ວ່າງານນີ້ອາດຈະງຽບ ງຽບ ບໍ່ໄດ້ມີກາງໂຕະກາງເຕັນ ຜູ້ສາວກໍບໍ່ຄ່ອຍຈະມີຫຼາຍເດ້. ສິ່ງທີ່ອ້າຍເຄຢາກເບິ່ງກໍຄືຜູ້ສາວນະທຸກຄົນ ມັກຜູ້ສາວຫຼາຍທຸກຄົນ ແຕ່ບໍ່ຄ່ອຍຈະເຫັນຜູ້ສາວ. ຜູ້ສາວທາງໄທເຄີຍກະມີນະ ແຕ່ວ່າເຂົາເຈົ້າບໍ່ໄດ້ມາທຸກຄົນ. ອັນນີ້ນະ ຜູ້ສາວໃນໝູ່ບ້ານແຫຼະໂຕນີ້ທຸກຄົນ. ເສື້ອຂາວບ້ານນາຫຼວງ. ອ້າຍເຄຖ່າຍຕະຫຼອດນ້ອງຄົນນີ້ນະ. ໃນງານດອງກໍອາດຈະເຫັນນ້ອງຄົນນີ້ແຫຼະ. ຜ່ານໄປຫຼາຍນາທີນະ ອ້າຍເຄໃຫ້ທຸກຄົນໄດ້ເບິ່ງອີກທຸກຄົນເອີຍ. ຍັງບໍ່ໄດ້ເຫັນຄົນ ຍັງບໍ່ໄດ້ເຫັນຜູ້ສາວ ເຫັນແຕ່ເຂົາເຈົ້າຫຼິ້ນໝາກກະຫຼອກກຸງໄກ່ ຫຼິ້ນໝາກກະຫຼອກ ຫຼິ້ນກຸງໄກ່ນີ້ແຫຼະ. ຢູ່ນີ້ນະ ອ້າຍເຄມານັ່ງຢູ່ບ່ອນນີ້ທຸກຄົນເອີຍ. ຢູ່ນີ້ເປັນຢູ່ຮົ່ມເຢັນດີຄັກ ແຕ່ມີສຽງລົບກວນໜ້ອຍໜຶ່ງ ກໍຕ້ອງຂໍໂທດຂໍອະໄພເດີທຸກຄົນເດີ ກໍເພາະວ່າມີລົມ ລົມພັດສອງມື້ແລ້ວ ເລີ່ມອາກາດໜາວສອງມື້ແລ້ວທຸກຄົນເອີຍ. ຄົນສ່ຳນີ້ແຫຼະ ທັງໝູ່ບ້ານສ່ຳນີ້ແຫຼະ ເພາະວ່າເຂົາເຈົ້າກໍບໍ່ໄດ້ມາຫຼາຍນະທຸກຄົນນະ. ສ່ວນທາງພຸ້ນແມ່ນທາງຝັ່ງໄທເຄີຍ ເຂົາເຈົ້າມານັ່ງຢູ່ຈຸດນັ້ນທຸກຄົນເອີຍນະ. ຜູ້ບາງຄົນກໍຫາກຳລັງມາ. ນີ້ທຸກຄົນເອີຍ ນີ້ແຫຼະ ຖ້າວ່າມີ ຜູ້ສາວຄືຊິຄັກນະທຸກຄົນເອີຍ ແຕ່ຕອນນີ້ບໍ່ໄດ້ມີຜູ້ສາວ. ເຂົາເຈົ້າມາຂາຍເຄື່ອງບໍ່ນັ້ນ ຢູ່ພຸ້ນນະທຸກຄົນ. ເຂົາຖືລົດໄຖມາ ບາງທີເຂົາເຈົ້າມາຂາຍເຄື່ອງ. ມາເບິ່ງກ່ອນທຸກຄົນເອີຍ ເຂົາເຈົ້າມາຂາຍອີ່ຫຍັງ. ມີເຟືອງຕິດຢູ່ໃນໝອກລົດໄຖ ເຂົາເຈົ້າມາຂາຍອີ່ຫຍັງກໍຢູ່ນີ້. ເຂົາເຈົ້າມາຂາຍແຕງໂມເດ້ທຸກຄົນ ເຂົາເຈົ້າມາຂາຍແຕງໂມ. ເອົາ ເອົາ ເອົາ. ຄືຍັງອ່ອນແທ້. ເຮົາເຈາະໃຫ້ເບິ່ງນີ້ເດ້ ເຈາະ ເຮົາເຈາະ. ຂາຍເປັນໜ່ວຍເນາະ. ເຈົ້າຈະໄດ້ໜ່ວຍເທົ່າໃດອັນນີ້? ເຂົາຂຽນໄວ້ໜ່ວຍ 20,000. ບໍ່ ບໍ່ ເຮົາເບິ່ງຊື່ໆເອື້ອຍ ບໍ່ ບໍ່ ເຮົາເບິ່ງຊື່ໆດອກ. ອັນນີ້ໜ່ວຍ 50 ທຸກຄົນ. ເຈົ້າ ບໍ່ຮອດເນາະ. ໂອ້ ເຂົາເຈົ້າມາຂາຍຮອດບ້ານພີ້ເລີຍ. ເດັກນ້ອຍຫຸ້ມມາຊື້ ກິນຄັກຢູ່ເດ້. ມັນເປັນສີແດງໆນະ ສີແດງໆຂ້າງໃນມັນ. ເອົາ ເອົາ ມີຫຼາຍໜ່ວຍ. ເຂົາເຈົ້າຂຽນໄວ້ຄັກແນ່ເດ້ທຸກຄົນ. ຜ່ານໄປອີກ 2-3 ນາທີນະ ໄດ້ເຫັນເຂົາເຈົ້າມາຂາຍສາລີທຸກຄົນ. ໂມໂຕ້ຍມັນແຫຼະ ໂມໂຕ້ຍ 10,000 ເນາະ. ໂອ້ ຖ້າວ່າຊື້ສອງຖົງກໍຈະແມ່ນ 20,000 ທຸກຄົນ. ຖົງ 10 ເຂົາເຈົ້າຂາຍ. ເອີຍ ໂອ້ຍ ເຍະບໍ່ເຮີ້ຍ? ກິນແລ້ວສາລີເຍະບໍ່? ບໍ່ໃຫ້ໄດ້ວ່າແຕ່ເຈົ້າເຈຍຈູນີ້. ເອົາ ເອົາ ເອົາ. ອັນນີ້ກໍແມ່ນ ເພິ່ນວ່ານະ. ອັນນີ້ກໍສາລີ ສາລີ ເຂົາເຈົ້າມາຂາຍສາລີ ມາຂາຍໃນງານດອງນີ້ແຫຼະ. ຄົນເລີ່ມມາຫຼາຍແລ້ວເດ້ນະ. ດາວຈູຕະ ເອີຍ ຊື້ເມືອໃຫ້ລູກ ເພິ່ນວ່າ ດາວຈູກ່ອນນະ. ຮະ ມີລູກ ມີຫຍັງ ລົມແຮງ ລົມແຮງ. ໂອ້ ຄົນມາຊື້ຄຸບເລີຍທຸກຄົນເດີ. ຈະແມ່ນເຂົາຊື້ຫຼາຍນະ. ກໍເອົາປະເລີຍ ປະລະອະ. ຂາຍສາລີ. ມ່ວງຫັ້ນເທົ່າໃດບໍ່? ຮັດຊີ ຮັດຊີເນາະ. ຮັດຊີ. ຜູ້ຂ້າງໄກກຳພືດເດີ ກຳພືດເດີ ຂ້າງໄກ. ມ່ວງຮັດສອງ ລະດັບສອງລູກໄກ. ໂບນຊິວ່າ ໂບນເລີຍ. ນັກຕົວ 5 ໂລໄກ. ໂອ້ ປາກິນຫຍ້າໄກ 5 ໂລ. ໂອ້ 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 ປາກິນຫຍ້າຖືກ 5 ໂລ ເຂົາເຈົ້າວ່າ. ລ້ານຫ້າ. ອໍ ລ້ານຫ້າ ອໍ ຕະປອຍອັນຂະໜາດເລີຍ. ກໍຄືປອກກູເຈິງເລີຍ ແຕ່ຄື ອັນລົບເອງນະ ນະ ແຕ່ວ່າປອກກູເຈິງເລີຍ. ກໍໄປ 3-4 ແສນນະເວຍ 3-4 ແສນປອກເອີຍ. ເຈົ້າສະກັດຕິ ໃຫ້ສະກັດລະເບີດ ລ້ານປາຍ ວ້າວ ລ້ານສາມ ລ້ານສີ່ ລ້ານຫ້າ. ອໍ ເລີຍຕິເດ້. ໜັກກັນໄປ 6 ລ້ານລະເບີນເຊັນ ເບີນນີ້ລາຄາເຊັນ. ອາລີ ອາລີກັນຕະຕ້ອງກັນລະວ່າ. ມະນາມກັງແກດບໍ່ ຢາອ່ອນ ມະນາມສັງຫວ່າງ ເພື່ອຈະກະມາທະລັງ ບາດລາມຊ້ຳໃນ ບາດ ບາດ 5 ໂລນີ້. ເດີນເຕີ ເຍາະ ເຍາະ ເຍາະຊະແລ້ວ ບາດ ບາດ 5 ໂລເລີຍ. 5 ໂລເລີຍ. ວ້າວ ວາງກັບປະນາມ ກະມາວ່າຈາເດີ ເບຍ ກະວິຕາຊະເລກິກໍຕະໄລມ່ວງ ຈາລະວູ. ເຕີມແຫຼະ ຕາຈາ ຕາຈາປອນຕຣອນດອກກະ ເຕີມລະຕາຈາປອນຕຣອນ ຢາລະມອກ ມັນຕາຈາປອ ຕາຈາປອກະນອງ ຢາລະມອກ. ຫຼັງຈາກທີ່ເຂົາເຈົ້າເຮັດຢູ່ຄົວກິນ ໝູໄກ່ທີ່ເຂົາເຈົ້າຕົ້ມມື້ກີ້ນະທຸກຄົນ ຕອນນີ້ເຂົາເຈົ້າໄດ້ເອີ້ນຄົນແຂກ ຄົນທີ່ທາງໄທເຄີຍນະ ເຂົາເຈົ້າເຊີນໃຫ້ໄປກິນເຂົ້າເດ້ທຸກຄົນ ໄປກິນເຂົ້າຢູ່ເຮືອນເຂົາເຈົ້ານັ້ນນະ. ຕອນນີ້ກຳລັງຄຶກຄື້ນກັບງານກິນເຂົ້າ ອີ ທຸກຄົນເດີ. ອ້າຍເຄກະບໍ່ໄດ້ຍ່າງອອກຈາກຈຸດນີ້ນະ ຍັງຢູ່ຈຸດນີ້ເໝືອນເດີມ. ມານາໂອ້ຍ. ແຍກຍ້າຍໄປກິນເຂົ້າຢູ່ເຮືອນເຂົາເຈົ້ານັ້ນ ເພາະວ່າຢູ່ນີ້ນະອາດຈະບໍ່ມີບ່ອນເຮັດກິນນະທຸກຄົນ ກໍເລີຍໄປເຮັດກິນຢູ່ເຮືອນເຂົາເຈົ້ານັ້ນ. ສຳລັບໄທເຄີຍນະ ເອີຍ ເຫຍື້ອໆກັນເຂົ້າໄປທຸກຄົນເດີ. ໄປ ນີ້ແຫຼະເປັນງານແຕ່ງທີ່ຈົນທີ່ສຸດໃນໝູ່ບ້ານນະທຸກຄົນນະ ຈົນທີ່ສຸດໃນໝູ່ບ້ານເລີຍກໍວ່າໄດ້ທຸກຄົນເອີຍ ສຳລັບເຮືອນເຂົາເຈົ້ານີ້ນະ. ຖ້າວ່າງານດອງອື່ນນະ ທຸກຄົນອາດຈະເຫັນເຂົາເຈົ້າກາງເຕັນ ແລ້ວຕ້ອງມີໂຕະໃຫ້ແຂກຄົນມານັ່ງນະທຸກຄົນ ແຕ່ວ່າງານນີ້ອາດຈະບໍ່ມີ ທຸກຄົນບໍ່ເຫັນນະ. ຜູ້ຍ່າງກ່ອນນັ້ນຈະແມ່ນເຈົ້າສາວເດີທຸກຄົນນະ ຜູ້ນຸ່ງເສື້ອແດງໆນະແມ່ນເຈົ້າສາວແລ້ວໂຕນັ້ນ. ໄປ ລາວໄປເອົາໝູ່ຄູ່ໄປກິນເຂົ້າຢູ່ເຮືອນເຂົາເຈົ້ານັ້ນນະ. ອັນນີ້ຄືທາງເຮືອນເຈົ້າສາວແລ້ວໂຕນີ້. ທຸກຄົນເອີຍນະ ເອົາ ຜູ້ຂາຍສາລີກໍຈັ່ງແມ່ນຂາຍດີ ຂາຍດີຄັກທຸກຄົນ. ເຂົາເຈົ້າເຮັດກິນສຳເລັດແລ້ວນະທຸກຄົນນະ ເຂົາເຈົ້າເຮັດກິນສຳເລັດ. ຕອນນີ້ເຂົາເຈົ້າກໍເອີ້ນເດັກນ້ອຍ ເອີ້ນຜູ້ໃຫຍ່ເຂົ້າມາກິນທຸກຄົນນະ. ໂກກະແນນ ໂກກະແນນ. ນະ ເຂົາເຈົ້າໄດ້ເອີ້ນນະ. ອ້າວ ເດັກນ້ອຍກໍມີສອງສາມຄົນ ເຂົາເຈົ້າຈະເຂົ້າກິນທຸກຄົນນະ. ນີ້ແຫຼະ ສ່ຳນີ້ແຫຼະເດັກນ້ອຍ ເຂົາເຈົ້າຈະຮ້ອງແກຣນແກຣນ ມາກິນເດີ ມາຈ້າເດີ ເຂົາເຈົ້າວ່າແບບນີ້ທຸກຄົນ. ກໍເລີຍເດັກນ້ອຍກໍຕ້ອງໄດ້ຮຸບເຂົ້າບາດດຽວເລີຍ ເຂົ້າໄປກິນນະທຸກຄົນ. ເອົາ ເຈົ້າ ໂອເຄ ຈູມາເອົາອັນໄຫນ ເຕະຕໍ່ໄປ ເຕະໄປ ເຕະເດີນຕໍ່ ຍະເລີຍ ຈູ ຢ່າຈູເຮີ້ຍ. ເຂົາເຈົ້າມາແຕ່ນາ ຄົນຢູ່ບ້ານພາກພຸ້ນນະ ເຂົາເຈົ້າມາພີ້ ນາເຂົາເຈົ້າເຮັດຢູ່ພາກນີ້ນະທຸກຄົນ ກໍເລີຍແບບວ່າ ເຂົາເຈົ້າມາແປງລົດຖອກລົດໄຖອີ່ຫຍັງນະ. ເອົາ ທຸກຄົນເອີຍ ອ້າຍເຄໄດ້ກຳລັງຍ່າງອອກຈາກຈຸດທີ່ມີງານແຕ່ງນະທຸກຄົນ. ຕອນນີ້ອ້າຍເຄກະຊິຂ້າມເຮືອ ຂ້າມເຮືອເມືອບ້ານທາງພາກບ້ານອ້າຍເຄທາງຝັ່ງພຸ້ນນະທຸກຄົນເອີຍ. ອຸ້ຍ ເກືອບລົ້ມທຸກຄົນນະ. ຕອນນີ້ກຳລັງຍ່າງ ຂ້າມກໍຕ້ອງເບິ່ງລົດຂ້າມນະທຸກຄົນ ເພາະວ່າເຮົາຊິຂີ້ຄ້ານຢາກພາຍເຮືອ ຂີ້ຄ້ານຢາກຂ້າມນ້ຳ ຢ້ານປຽກສົງປຽກຫຍັງ ກໍເລີຍແບບວ່າຫາເຮືອ ຖ້າວ່າເຮົາຂ້າມເຮືອບັກໃຫຍ່ ຂ້າມ ເຮົາຕ້ອງໄດ້ຂ້າມນຳເຮືອ. ມາ ຍ່າງລັດທາງນີ້ເລີຍ ສອງຄົນກຳລັງຍ່າງທາງຫຼັງ. ເຮີ້ຍ ເຢ້ ໂອ້ໂຫ ເຮົາຕ້ອງໄດ້ແລ່ນແລ້ວທຸກຄົນ ຖ້າບໍ່ແລ່ນບໍ່ທັນເຂົາເຈົ້າ. ເດີ ຈູອາຕຶລົດນີ້ກະ ອາຕຶລົດບໍ່? ໂອ້ ຣເວຍາວ. ເອົາ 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 ຄືໄປເລະກະກາກ່ອນເຈົ້າບໍ່? ສະບາຍດີ ຊູເຟີເຮືອ ຊູເຟີເຮືອ ໄປ. ເອົາເຕະລົດ ມັນເກາະລົດເນາະ. ອຸ້ຍ ປາງກ່ອນ ປາງລົດຍາວໄວ້. ທຸກຄົນເອີຍ ການໄປມາຂ້າມເຊກໍອາດຈະຍາກແດ່ໜ້ອຍໜຶ່ງນະ ຖ້າວ່າບໍ່ມີເຮືອກໍຕ້ອງຢູ່ຖ້າຢູ່ນີ້. ໄປ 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 ໄປ. ໂອ້ຍ ໂອ້ຍ ເອົາໄດ້. ໂອ້ຍ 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 ຕົວະແຊງ ຕົວະແຊງ ອາເຢີະໄວໆ. ເອົາແລ້ວ ອາເຢີະແຄນ ອາເຢີະແຄນ. ນີ້ຄືເບີເຂົາເຈົ້າຂຽນໄວ້ນະທຸກຄົນ. ຖ້າໃຜທີ່ມາບ້ານທາງນີ້ ຖ້າເຮືອດົນໆ ກໍຕ້ອງຈົດເອົາເບີໂຕນີ້ເດີທຸກຄົນເດີ. ນີ້ 030 938 2390. ໄປເລີຍ ໄປເລີຍ. ກຳລັງຂ້າມເລີຍຕອນນີ້ທຸກຄົນ. ໄປ ຕອນນີ້ກໍ 14 ໂມງ 30 ນາທີ ສະແດງວ່າ 2 ໂມງເຄິ່ງແລ້ວນະ. ເອົາ ທຸກຄົນເອີຍ ໂຊເຟີເຮືອກໍຍັງໂສດນະ ຍັງຫາຜູ້ສາວມາຂັບເຮືອນຳທຸກຄົນ. ນີ້ ມາ. ນ້ອງໆ ຈັກກະຈັກ 13 ແຮງ. ກຳລັງຍ່າງຂຶ້ນຕາພັງເຊທຸກຄົນນະ ຕອນນີ້. ເຮີ້ຍ ເຂົາເຈົ້ານີ້ມາແຕ່ຕະຫຼາດ ໄປຊື້ຂອງຊື້ຫຍັງ. ຖ້າວ່າບໍ່ມີເຮືອກໍຕ້ອງຂ້າມອັນນັ້ນແຫຼະທຸກຄົນ ຂ້າມນ້ຳບ່ອນແກ່ງຫັ້ນແຫຼະ. ເຮີ້ຍ ເຈົ້າກໍຕ້ອງໂຕຢາກຣອງນີ້ຊະແຫຼະ. ໄດ້ທີ່ເຈາະໜູ ໂອ້ຍ ອັນໄກ ຈັກກະຍານນ້ອຍປານ. ເອີ.